ຂຶ້ນມາທາງນີ້ເດ້. ໂອ້ຍ ຄ່ອຍລົງ. ໄປເລີຍ ໄປເລີຍ ໄປເລີຍ. ທີມງານເຮົານັ່ງຢູ່ນີ້ເປັນຊົ່ວໂມງແລ້ວທ່ານຜູ້ຊົມເນາະ, ຝົນຍັງບໍ່ໄດ້ຢຸດຕົກຢູ່. ໝູ່ບ້ານນີ້ມີອ້ອມຂ້າງນີ້ມີແຕ່ປ່າໝົດເດ້ທ່ານຜູ້ຊົມເນາະ, ແຖວນີ້ເປັນປ່າເປັນ ເຮືອນຫຼັງນີ້ບໍ່ ຢູ່ກັນ 20 ຄົນ? ຈັກຄົນເຮືອນຫຼັງນີ້ຢູ່ນຳກັນ? ມີຫົກ ຫົກເນາະ. ສະບາຍດີ ສະບາຍດີທ່ານຜູ້ຊົມ, ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ມື້ນີ້ບ່າວຈ່ອຍພາເລາະພາທ່ຽວ ຊິເຂົ້າບ້ານກາງປ່າທ່ານຜູ້ຊົມເນາະ. ຕອນນີ້ເຮົາກຳລັງເດີນທາງເຂົ້າສູ່ ຕອນນີ້ຍັງຢູ່ແຄມທາງຢູ່ທ່ານຜູ້ຊົມເນາະ. ອັນນີ້ຄືອີກໝູ່ບ້ານໜຶ່ງເນາະ, ນີ້ໝູ່ບ້ານຢູ່ຫຼຸບຕີນພູເຂົານີ້ທ່ານຜູ້ຊົມ. ແຕ່ວ່າແຜນການຂອງເຮົາມື້ນີ້ແມ່ນຊິພາທ່ານຜູ້ຊົມເດີນທາງເຂົ້າສູ່ໝູ່ບ້ານກາງປ່າ. ຈະມີຫຼາຍໝູ່ບ້ານເຂົ້າໄປພຸ້ນທ່ານຜູ້ຊົມ, ໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານທີ່ບໍ່ມີສັນຍານອິນເຕີເນັດ ບໍ່ມີນ້ຳປະປາເນາະ. ພາໄປຊົມໄປທ່ຽວໄປເລາະເບິ່ງວິຖີຊີວິດຄວາມເຂົາເຈົ້າ ເຂົາເຈົ້າມີວິຖີຊີວິດການຢູ່ແບບໃດ ການໃຊ້ຊີວິດກັນແບບໃດເນາະ ຂອງຊົນເຜົ່າ. ເຂດນີ້ເປັນຊົນເຜົ່າຕຣີ ຊົນເຜົ່າບຣູ ຊົນເຜົ່າຕຣີເນາະ ຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນ ແຂວງສະຫວັນນະເຂດເດີທ່ານຜູ້ຊົມ. ມີເສັ້ນທາງເຂົ້າໄປ ເຮົາຈະຂ້າມພູເປັນລູກເປັນລູກໄປນີ້ໄປແຫຼະທ່ານຜູ້ຊົມ, ເລາະຕາມປ່າຕາມດົງເຂົ້າໄປນີ້ ເສັ້ນທາງກະຄ່ອນຂ້າງຈະລຳບາກ. ຖ້າຝົນຕົກໃສ່ແຮ່ງລຳບາກຕື່ມອີກ ຄູນສອງອີກທ່ານຜູ້ຊົມເນາະ. ກະເບິ່ງຄືມືດຝົນຂະໜາດມື້ນີ້. ມາຕິດຕາມຊົມນຳກັນທ່ານຜູ້ຊົມວ່າເສັ້ນທາງການເດີນທາງຂອງເຮົາຊິເປັນໃດເນາະ. ມາຮອດກໍໂຫດເລີຍ. ໄຮ່ເຂົາເຈົ້າຫັ້ນແຫຼະທ່ານຜູ້ຊົມ ໄຮ່ເຂົາເຈົ້າ ໄຮ່ຂອງຄົນຊົນເຜົ່າ. ພາວະນາແຕ່ຢ່າໃຫ້ຝົນຕົກແຮງ. ມີລົດບໍ່? ກ່ອນ ມາແຕ່ຊາວບ້ານ ໄປໃສ? ມາແຕ່ໃສນີ້? ມາແຕ່ບ້ານລະຈັດ. ຝົນຕົກແຮງບໍ່? ແຮງເລີຍ. ແຮງບໍ່ຝົນ? ພາກບໍ່? ທາງຍາກບໍ່? ມາແຕ່ລະເຈືອດເນາະ. ໄປຫຍັງລະເຈືອດ? ພໍ່ແມ່. ໄປຢາມພໍ່ແມ່ ຍ່າງເອົາ. ເອົາ ໄປກ່ອນເດີ. ໄປເດີອ້າຍເດີ. ໂດຍ ໂດຍ ໂດຍ. ເພິ່ນຍ່າງເອົາ ຊາວບ້ານເພິ່ນມາແຕ່ບ້ານໃນ. ແລ້ວທ່ານຜູ້ຊົມ ຝົນຕົກມາແລ້ວບາດນີ້. ເສັ້ນທາງກໍປ່ຽວ ບໍ່ມີລົດທ່ຽວເລີຍ ແຖມຝົນກໍຕົກອີກ. ຍັງບໍ່ຮູ້ວ່າຍັງອີກໄກປານໃດເຮົາຈະຮອດໝູ່ບ້ານເຂົາເຈົ້ານີ້ນະ ເພາະວ່າຕ້ອງການໄປລີ້ຝົນກ່ອນ ໄປຊ່ອນຝົນກ່ອນ. ໂອ້ ໂອ້ຍ ຄືເປັນແບບນີ້ລະທາງ. ທາງນ້ອຍໆດອກທາງ. ໂອ້ຍ ຝົນຕົກແຮງແລ້ວ. ຍັງໄກໝູ່ບ້ານເຂົາເຈົ້າ. ໂອ້ ຖ່າຍແກ່ງ ຖ່າຍແກ່ງ ສະບັດ ສະບັດ ຖ່າຍສະບັດ. ໂອ້ ແຮງແທ້. ໂທລະສັບຍັງບໍ່ໄດ້ເຂົ້າເຖິງ. ໂອ້ ໄຫຼເລີຍ ໄຫຼເລີຍ. ຂຶ້ນມາທາງນີ້ດູ ໄຫຼ. ໂອ້ຍ ຕາຍ ຕາຍ. ໂອ້ຍ ຄ່ອຍລົງ ຄ່ອຍລົງ. ໄປເລີຍ ໄປເລີຍ ໄປເລີຍ. ໂອ້ຍ ລົດໄຫຼໄປເລີຍ. ລົດມັນລື່ນທ່ານຜູ້ຊົມ. ບ້ານຄົນລະວະນີ້. ໂອ້ ຮອດບ້ານຄົນແລ້ວ ບ້ານຄົນແລ້ວ. ໂອ້ຍ ດີເລີຍ. ໄປ ຝົນຕົກບັດນີ້. ຊິໄປຕໍ່ຫຼືພໍສ່ຳນີ້ແລ້ວບັດນີ້? ລີ້ຝົນກ່ອນ ລີ້ຝົນກ່ອນ ຫາທີ່ຫຼົບຝົນກ່ອນ. ໄປ ໄປ ຝັ່ງນັ້ນບໍ່? ຢູ່ຝັ່ງນັ້ນບໍ່? ໄປ ໄປ ໄປ. ນ້ຳປ່າໄຫຼແລ້ວບໍ່? ດີຜິງໄຟເລີຍເນາະນີ້ ນີ້ ດີຜິງໄຟ. ໂອ້ ກ້ອງເຮົາກໍຈະເອົາມົວໄປຈັກຖືກຝົນ. ຄື ສະບາຍດີເດີ. ໂອ້ ເຮົາຊິອອກໄດ້ຢູ່. ລໍ້ເຮົາເປັນ ມັນບໍ່ໄດ້ມາເພື່ອໜ້າຝົນແບບນີ້ ດອກຢາງເຮົາ. ຕາຍແລ້ວ ບໍ່ຮູ້ວ່າຊິໄປຕໍ່ໄດ້ບໍ່ທ່ານຜູ້ຊົມເນາະ. ເບິ່ງຝົນແລ້ວ ຖ້າຝົນຢຸດເຮົາກໍໄປຕໍ່ ຝົນບໍ່ຢຸດເຮົາກໍຫາທາງອອກ. ເອົາ ຊາວບ້ານ ເໝາະ ຊິແລກກິນ ດຸນນຳບໍ່ເມຍນະ ດຸນນຳບໍ່ເມຍນະ. ເຂົາປົບ ເຂົາຢ້ານ. ໂອ້ ງາມໃນໝູ່ບ້ານນີ້ກໍ. ຈັກປະມານຈັກຫຼັງຄາເຮືອນເນາະ. ອັນນີ້ໃຊ້ໂຊລາເຊວເດ້ທ່ານຜູ້ຊົມ ພະລັງງານແສງອາທິດ. ຕອນນີ້ທີມງານແຕ່ເຮົາພາກັນນັ່ງ ຖາງໄຟ ຜິງໄຟແຫຼະທ່ານຜູ້ຊົມ. ຝົນຕົກຄັກກະເດາະ. ເຊົາເຮືອນເພິ່ນນີ້ແຫຼະ ຢູ່ກໍໄປກໍບໍ່ລອດເນາະ. ເຈົ້າເຮືອນບໍ່? ເຈົ້າ ເຮືອນເຈົ້າບໍ່ນີ້? ບໍ່. ຍັງບໍ່ໄດ້. ຈັກຫຼັງຄາເຮືອນບ້ານນີ້? 16 16 ຫຼັງຄາ 16 ຫຼັງຄາເຮືອນ. 16 ແຕ່ຍັງຍ້າຍກັນຢູ່ເນາະ. ຢູ່ນັ້ນເລີຍເນາະ ຢູ່ຄົນລະຟາກຄົນລະ ຍາມໜ້າຝົນຫ້ວຍໂຕນີ້ນ້ຳຫຼາຍບໍ່? ບໍ່ຫຼາຍສ່ຳນີ້ເນາະ. ຢ້ານວ່ານ້ຳແບບເຕັມໝົດຖ້ວຍຫ້ວຍຮອດ ບໍ່ໄດ້ ບໍ່ຮອດເນາະ. ໂອ້ ຝົນຕົກນີ້ລຳບາກເນາະ. ລຳບາກ. ອອກໄປພຸ້ນກໍຍາກເດ້ນີ້. ຂ້ອຍເຫັນແລ້ວ ຂ້ອຍເຂົ້າມາມື້ກີ້ນີ້ ໄຫຼເລີຍ ລົດຂ້ອຍໄຫຼລົງເລີຍ. ບັດໄປຊື້ເຂົ້າຊື້ນ້ຳນີ້ເດ້ ໄປແນວໃດນີ້? ຝົນຕົກ ໄປແນວໃດ ຝົນຕົກ ໄປແນວໃດເນາະ? ເຂົ້ານີ້ແກ່ເປັນກະສອບມາເລີຍບໍ່? ເຂົ້າແກ່ເປັນກະເປົາມາເລີຍ. ມັນບໍ່ລົ້ມບໍ່ ລົດຈັກນີ້? ບໍ່ ບໍ່ລົ້ມ. ໂອ້ ຕີນໜາມແລ້ວເນາະ. ໃສ່ສະເຕີ ໃສ່ຕີນໜາມ ໃສ່ຕີນໜາມ ໃສ່ສະເຕີໃຫຍ່. 16 ຫຼັງຄາເຮືອນເນາະ. ບໍ່ມີໄຟຟ້າ. ບໍ່ມີໄຟຟ້າ. ໃຊ້ແຕ່ພະລັງງານແສງອາທິດເນາະ. 16 ນາຍບ້ານກໍມີບໍ່ ນາຍບ້ານນີ້? ນາຍບ້ານບ້ານບໍ່ອອນ. ຂຶ້ນກັບອີກບ້ານໜຶ່ງເນາະ. ແຕ່ເປັນຫົວໜ້າໜ່ວຍຢູ່ນີ້ເນາະ. ບ້ານນີ້ບໍ່ມີນາຍບ້ານ ແຕ່ວ່າມີຫົວໜ້າໜ່ວຍປະຈຳ 16 ຫຼັງຄາເຮືອນ. ໂຮງຮຽນບໍ່ມີ. ບໍ່ມີໂຮງຮຽນ. ຍ່າງໄປຂຶ້ນໂຮງຮຽນຢູ່ພຸ້ນ. ບ້ານກອນ. ໄກບໍ່ຍ່າງຂຶ້ນໄປນີ້? ຂຶ້ນພູນີ້. ຂຶ້ນພູ. ເດັກນ້ອຍນະ ຢ້ານຂຶ້ນພູ. ເດັກນ້ອຍສ່ຳນີ້ບໍ່ເຂົ້າໂຮງຮຽນເລີຍ. ບໍ່ເຂົ້າ. ໂອ້ ຢ້ານແລ້ວເນາະ. ໂອ້ ຢ້ານ. ເປັນຕົ້ນລູກຫຼານນີ້ເນາະ ຂຶ້ນພູຍ່າງຂ້າມພູເປັນໜ່ວຍເປັນລູກ ທ່ານຜູ້ຊົມ ຈັ່ງເຂົ້າໂຮງຮຽນໄດ້. ເມືອແຕ່ບ້ານກອນນະຂຶ້ນພູ. ມາແຕ່ພຸ້ນກໍຂຶ້ນພູ. ໄປທາງນີ້ກໍຂຶ້ນພູ. ຂຶ້ນພູ. ສະແດງວ່າຂຶ້ນຂ້າມພູໜ່ວຍໜຶ່ງລົງໄປນີ້. ໂອ້ ໂທ້ ເພື່ອຊິຮຽນໜັງສືໄດ້ເນາະ. ອອກທາງນີ້ໄດ້ໃກ້ກວ່າບໍ່? ບໍ່ໃກ້ ບໍ່ມີທາງໃດໃກ້ໝົດ. ອອກທາງນີ້ກໍໄປເຮົາຢູ່ພຸ້ນ. ເຮັດໄຮ່ເດ້ເນາະ ໃນຄົນໃນຊາວບ້ານເນາະ. ຊາວບ້ານນີ້ເຮັດໄຮ່. ເຮັດໄຮ່. ເຈົ້າເຮັດໄຮ່ປີໜຶ່ງໄດ້ເຂົ້າຈັກສອບ? ໂອ້ຍ ເຮົາບໍ່ຫຼາຍ. ໄດ້ຈັກສອບ? ບໍ່ຫຼາຍນີ້. 30. 30 ສອບ. ພໍກິນບໍ່ໝົດປີ? ບໍ່ພໍ ໂອ້ຍ. ເຮືອນເຮົາຫຼາຍ. ຈັກຄົນເຮືອນເຈົ້າພໍ່ເຖົ້າ? 20. 20 ຄົນເຮືອນເຈົ້ານະ? 20 ຄົນ. ໄປຢູ່ກັນແນວໃດ 20 ຄົນ ກະຈັກດອກເຮືອນ ຫຼານ. ທັງລູກທັງຫຼານ. ທັງລູກໃພ້. ລູກໃພ້. ຈັກຄົນລູກໃພ້? ລູກໃພ້ສອງ. ລູກໃພ້ສອງ. ລູກເຈົ້າເອງຫັ້ນ ໃນຄອບຄົວຈັກຄົນ? ເຮົາ ຜູ້ສອງກັບເມຍເຮົາຜູ້ດຽວ ຢູ່ເຮືອນເຮົາ. ໂອ້ ລູກເຮົາຕ່າງກັນ. ໂອ້ ໄລ່ລວມໝົດ ໄລ່ລວມຢູ່ໃນເຮືອນຫຼັງດຽວກັນນີ້ 20 ຄົນ. 20. ໂທ້ ຄອບຄົວລຸງເພິ່ນ 20 ຄົນ ທ່ານຜູ້ຊົມເນາະ. ນີ້ນ້ອງເຮົານີ້ 10. ອັນນີ້ເຮືອນຫຼັງນີ້ 10 ຄົນເຮົາຢູ່ນີ້. ຢູ່ນຳກັນເລີຍບໍ່ ຫຼືວ່າ ຢູ່ນຳກັນ ນອນນຳກັນໃນເຮືອນຫຼັງດຽວນີ້ 10 ຄົນ? ໂອ້ ນີ້ລູກນີ້ ນີ້ລູກໆລາວແລ້ວນີ້ເນາະ. ປາໂທ້ ບ້ານຫຼັງນີ້ທີ່ເຮົາຢູ່ນີ້ ທ່ານຜູ້ຊົມ ນີ້ 10 ຄົນເຮືອນຫຼັງນີ້. ລູກໃພ້ກໍຢູ່ນຳກັນໝົດເລີຍ. ບໍ່ ບໍ່ມີລູກໃພ້ ບໍ່ມີລູກໃພ້ ມີແຕ່ລູກລາວເອງ. ອໍ ພໍ່ໃຫຍ່ເພິ່ນນີ້ 20 ຄົນ ທ່ານຜູ້ຊົມ ເຮືອນລາວ. ກິນຢູ່ນຳກັນໝົດເລີຍ. ທີມງານເຮົານັ່ງຢູ່ນີ້ເປັນຊົ່ວໂມງແລ້ວທ່ານຜູ້ຊົມເນາະ, ຝົນຍັງບໍ່ໄດ້ຢຸດຕົກຢູ່. ຊາວບ້ານກໍຢູ່ໃນເຮືອນໃນຊານຂອງໃຜຂອງລາວ. ເຮົາລໍຝົນຕົກ ຈຶ່ງເຮົາຈະອອກເດີນທາງໄປຕໍ່ໄດ້. ຍັງອີກເສັ້ນທາງອີກຍາວໄກເລີຍທ່ານຜູ້ຊົມ, ອີກຍາວໄກເລີຍເສັ້ນທາງ. ແຕ່ວ່າລົດເຮົານີ້ມັນບໍ່ພຽບພ້ອມທີ່ຈະໄປໃນໜ້າຝົນແບບນີ້, ເຊິ່ງເຮົາບໍ່ຄິດວ່າຊ່ວງນີ້ຊິມີຝົນຕົກເນາະ. ກະເພື່ອຈະອອກຮອດເສັ້ນທາງອີກໝູ່ບ້ານໜຶ່ງ ກະຕ້ອງໃຊ້ເວລາຫຼາຍຊົ່ວໂມງແຫຼະທ່ານຜູ້ຊົມ. ນ້ອງນ້ອຍໃນຊົນນະບົດສ່ຳນີ້ ນຸ່ງສິ້ນເດ້ທ່ານຜູ້ຊົມ ນຸ່ງສິ້ນ. ແມ່ນຫຍັງນີ້ ເຈົ້າກິນຫຍັງ? ບໍ່ໄດ້ເຂົ້າໂຮງຮຽນ. ເປັນບໍ່ຄວາມລາວ? ເວົ້າພາສາລາວເປັນບໍ່? ບໍ່ເປັນ. ບໍ່ເປັນເນາະ ສ່ຳນີ້ເນາະ. ບໍ່ຮູ້ພາສາລາວ. ບໍ່ໄດ້ຮຽນແລ້ວບໍ່? ບໍ່ຮຽນແຕ່ຕະບືນ? ບໍ່ຮຽນ ມາແລ້ວຮຽນແຕ່ປອກ. ມັນປູ. ລູກຫຼານໃນຊົນນະບົດ ທ່ານຜູ້ຊົມ. ຫຼາຍ. ເປັນຊົນເຜົ່າ ຊົນເຜົ່າຕຣີ. ນ້ອງນ້ອຍເພິ່ນຢ້ານຮອດຄົນສ່ຳໃດເນາະ ໄປມາ ແບບແຂກຕ່າງບ້ານ ຊາວຕ່າງເມືອງເຂົ້າມານີ້ ເຂົາເຈົ້າກໍຢ້ານຊ້ຳ ບໍ່ກ້າ. ໂອ້ ມີຄົນທ່ຽວມາກັນນະທ່ານຜູ້ຊົມ. ລ້າງລົດເດີເນາະ. ລົມບໍ່? ໂອ້ ພໍດີຝົນຕົກກ່ອນ. ບ້ານໃດ? ເມືອບ້ານຫົວໜ້າແມ່ນບໍ່? ໂອ້ ເມືອບ້ານ ເອົາ ລີ້ຝົນກ່ອນ ລີ້ຝົນກ່ອນ. ເມືອບ້ານຫົວໜ້າ ລັດເມືອທາງບ້ານນີ້ບໍ່? ລັດເມືອທາງບ້ານຫຍັງເກາະ? ແມ່ນ. ບ້ານວັງເຫັນນີ້ບໍ່? ບໍ່ແມ່ນ ບໍ່ແມ່ນ ໃນບ້ານເດີ່ນຈີນນີ້. ໂອ້ ຂຶ້ນທາງນີ້ບໍ່? ແມ່ນ ໃນທາງບ້ານນ້ອຍນີ້ ໃນທາງບ້ານນາ. ແມ່ນໆ ເຂົາ ຂຶ້ນພູ ຂຶ້ນພູ. ໂອ້ຍ ທາງຕີນຄືກັນແຫຼະກັບລົດຂ້ອຍ ບໍ່ໄປໃສດອກ ຄືກັນດຽວກັນ. ຕີນຫຼອດ ຕີນນ້ຳຊິໄຄເດ້. ນີ້ລາວ ພໍ່ຄ້າລາວມາຊື້ເຄື່ອງໄປຂາຍທ່ານຜູ້ຊົມ ນ້ຳມັນມໍເຕີໄຊ ນ້ຳມັນເບັນຊິນ. ລາວກໍທາງຍາກ ລາວກໍລົ້ມ ລົ້ມເທື່ອໜຶ່ງແລ້ວກໍທ່ານຜູ້ຊົມ ເສັ້ນທາງບ້ານລາວຊິໄປນີ້ແຮງໜັກແຮງໂຫດ. ລາວຈະໄປຂວາມືທ່ານຜູ້ຊົມ ຂຶ້ນໄປ ລາວຊິເມືອບ້ານນາບົວພຸ້ນແຫຼະ. ເສັ້ນທາງນີ້ບໍ່ໃຫ້ເວົ້າເລີຍ ຕອນນີ້ລາວພັກກ່ອນ ລາວກໍປະສົບເສັ້ນທາງທີ່ຍາກ ຫຍຸ້ງຍາກຄືກັນລາວກໍ. ນາງນ້ອຍເພິ່ນເຮັດຫຍັງ? ເອົາຟືນມາດັງບໍ່? ເພິ່ນຊິເອົາຟືນມາໃຫ້ແຫຼະ ເຮົາຟິງ ເຮົາຊົ່ວໂມງປາຍແລ້ວ ຝົນເລີ່ມຢຸດໆລົງແລ້ວທ່ານຜູ້ຊົມ. ຜູ້ໜຶ່ງໄປແລ້ວ ຜູ້ໜຶ່ງມີໄວ ຜູ້ໜຶ່ງໄປແລ້ວເນາະ. ບ້ານຫົວໜ້າພຸ້ນ. ເມືອໄກຂະໜາດ. ເຮົາກໍຢູ່ເມືອຊາຍແດນໄກເຕີບ ຈົນອອກ ເຮົາກໍມາເບິ່ງຕົວຈິງແລ້ວທ່ານຜູ້ຊົມ ວ່າຝົນຕົກແບບນີ້ແລ້ວ ບໍ່ຮູ້ວ່າຊິກ້າໄປຕໍ່ຫຼືບໍ່. ຄັນ ໄປຕໍ່ກໍແຮງໄກ ຄັນອອກໄປນີ້ຍັງໄກ. ແຕ່ວ່າຄັນເຮົາເຂົ້າ ເຮົາໄປຍາມນີ້ ວຽກໃນຊົນນະບົດເຂົາເຈົ້າຊິບໍ່ໄດ້ເຮັດແລ້ວ ໃຜກໍເນາະ. ຢູ່ເຮືອນນະ ຄືມື້ນີ້ແຫຼະນະ ມີແຕ່ເຂົາລຸໆຫຼານໆ. ເອົາຟືນມາໃຫ້ ມານຳບໍ່? ໂອ້ ນາງນ້ອຍເພິ່ນມາ ຟືນກໍຟືນຕາຍ ຟືນປຽກເລີຍເນາະ. ທາງໄປເພິ່ນກໍວ່ານີ້ແຫຼະ ບໍ່ໄປເຮັດຢູ່ເຮັດກິນນີ້ແຫຼະ ນີ້ກໍ ຊື່ໃດເຈົ້ານະ? ບໍ່ ເຈົ້ານະຊື່ໃດລະມື້ເຈົ້ານະ? ນາງຫຍັງເອີ້ນ? ນາງຫຍັງ? ນາງກຸ້ມ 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 ນາງກຸ້ມ. ຜູ້ນີ້ເດ? ໃບ ນາງໃບ ນາງໃບບໍ່ລູກ? ບໍ່ໄດ້ຮຽນໜັງສືໝົດລູກຫຼານທ່ານຜູ້ຊົມບໍ່? ໄປບໍ່ມື້ຮຽນໜັງສື? ຮຽນໜັງສືຢູ່ບ້ານອ້າຍ ບ້ານກ່ອນນະ. ເຂົາໄປເຂົ້າຢູ່ພຸ້ນເນາະ ຄວາມພູເປັນລູກຄືເວົ້າຫັ້ນແຫຼະ. ຂຶ້ນພູ ໃຫຍ່ເພິ່ນຍັງວ່າຂຶ້ນພູ. ລູກຫຼານ ໂຮງຮຽນກໍໄກ ຂຶ້ນພູ ຂ້າມພູເປັນລູກເນາະ ແມ່ເຖົ້າເນາະ. ພຸ້ນບໍ່ເຮືອນເຈົ້ານະ? ຈັກຄົນຢູ່ເຮືອນ? ເຮືອນເຈົ້າມີຈັກຄົນ? ສີ່ ສີ່. ມື້ກີ້ນີ້ລູກຊາຍບໍ່? ມາຫຼິ້ນມາຢາມ. ຮະ? ນັ້ນແຫຼະ ລູກຊາຍບໍ່ ຂີ່ລົດຈັກເມືອນະ ລູກຊາຍບໍ່? ອັນກະດີແຊຈູກີ ນາວ ນາວບໍ່? ລະມອນ. ໂດຍ ໂດຍ ໄປເລີຍ ໄປເລີຍ ໂດຍ ໂດຍ ໂດຍ. ເລີ່ມມີລົດຈັກມາແລ້ວທ່ານຜູ້ຊົມເອີຍ ຝົນຢຸດຕົກເດ້ ຢຸດຕົກກໍຢຸດຕົກແບບນີ້ແຫຼະທ່ານຜູ້ຊົມ. ໂອ້ ຄົນງານບໍ່? ໂອ້ ລົດຈັກ. ໂອ້ ມາແຕ່ທຳງານເດ້ເນາະ ມາທຳ ຝົນເລີ່ມຢຸດຕົກແລ້ວທ່ານຜູ້ຊົມ ດຽວບ່າວຈ່ອຍເລາະເລັກໆນ້ອຍໆເນາະ ຄືເວົ້າລະ. ຢຸດຕົກກະຢຸດຕົກບໍ່ແຮງປານໃດ ຍັງຕົກໜ້ອຍໆໜຶ່ງຢູ່. ເວົ້າວ່າຝົນຊິຕົກກະຍັງ ຊິຢຸດຕົກກະຍັງບໍ່ຢຸດຕົກຢູ່ທ່ານຜູ້ຊົມ ຍັງຕົກໜ້ອຍໆຢູ່. ນ້ຳຫ້ວຍໄຫຼຜ່າບ້ານ 16 ຫຼັງຄາເຮືອນທ່ານຜູ້ຊົມ ໝູ່ບ້ານ. ໂອ້ ເສັ້ນທາງມື່ນແຮງຂະໜາດ ເຮົາບໍ່ຮູ້ວ່າຝົນຊິຕົກທ່ານຜູ້ຊົມ. ຖ້າບ່າວຈ່ອຍເດີນທາງຕໍ່ອີກເນາະ ຖ້າເດີນທາງຕໍ່ອີກນີ້ ເສັ້ນທາງຍັງຫຼາຍໝູ່ບ້ານເດ້ ກວ່າຈະອອກຮອດເສັ້ນທາງໃຫຍ່ ໃຊ້ເວລາຢູ່ປະມານ 3-4 ຊົ່ວໂມງ ເຖິງສ່ຽງຕໍ່ການທີ່ຈະອັນຕະລາຍ ແບບວ່າມືດຄ່ຳກ່ອນນະ ກາງປ່າກ່ອນ. ຖ້າຝົນບໍ່ຕົກນີ້ໄວຢູ່ ເຮົາເດີນທາງ ກໍຈະມີຫຼາຍໝູ່ບ້ານ ໝູ່ບ້ານອອກໄປ. ລຸຍຊົນນະບົດໜ້າຝົນເລີຍແຫຼະນີ້ເນາະ. ຊາວບ້ານກໍຢູ່ໃນເຮືອນໝົດແລ້ວ ຊ່ວງນີ້ຝົນກໍຕົກເນາະ. ໝູ່ບ້ານນີ້ມີອ້ອມຂ້າງນີ້ມີແຕ່ປ່າໝົດເດ້ທ່ານຜູ້ຊົມເນາະ ແຖວນີ້ເປັນປ່າເປັນຫຍັງໝົດເລີຍ. ມີແຕ່ພູຜາ ມີແຕ່ປ່າໝົດ. ຊາວບ້ານກໍຢູ່ກັນແບບລຽບງ່າຍເນາະ ງຽບສະຫງົບ. ຊ່ວງນີ້ກິດຈະກົງກິດຈະກຳບໍ່ຄ່ອຍມີແລ້ວທ່ານຜູ້ຊົມ ຜູ້ໃດກໍລີ້ຢູ່ໃນເຮືອນໝົດເນາະ. ສ່ວນເຮົານີ້ ແລ້ວມາວັດກັນໃໝ່ວ່າຊິໄປຕໍ່ບໍ່ ຫຼືວ່າຊິພໍສ່ຳນີ້ເນາະ ຊິກັບຄືນບໍ່? ກັບຄືນກະລຳບາກໜ້ອຍໜຶ່ງ ຖ້າໄປຕໍ່ລຳບາກຍາວເນາະ. ແລ້ວມາວັດກັນອີກເທື່ອໜຶ່ງ. ເພິ່ນປັບໜ້າດິນແລ້ວກໍປຸກເຮືອນຢູ່ແບບນີ້ເລີຍເດ້ທ່ານຜູ້ຊົມເນາະ. ຮະ ສຽງຫຍັງເນາະ? ຄືສຽງຕຳເຂົ້ານະ. ຫຼັງຈາກຝົນພໍແຕ່ຢຸດຕົກປະມານໜຶ່ງ ກໍຄືບ່າວຈ່ອຍໄດ້ຍິນສຽງຄົນຕຳເຂົ້າເນາະ. ໜຶ້ງເຂົ້າບໍ່? ແມ່ເຖົ້າເພິ່ນໜຶ້ງເຂົ້າ. ໜຶ້ງເຂົ້າ. ຢູ່ກັນຈັກຄົນຊຸມເຈົ້າ? ສາມຄົນ. ສາມຄົນກັບຫຼານບໍ່ ຫຼືກັບລູກ? ລູກ. ໂອ້ ລູກຊາຍ. ເອີ ລູກຊາຍ. ໂອ້ ໃຄແນ່ໄດ້ລູກຊາຍເນາະ. ຍິ່ງລະ ເຂົ້າກິນລະບໍ່ໄດ້. ເຂົ້າກິນກໍບໍ່ມີ ແມ່ເຖົ້າເພິ່ນວ່າ. ບໍ່ມີແລ້ວ. ໂອ້ ລຳບາກເນາະ ຊາວບ້ານໃນຊົນນະບົດນີ້. ໂດຍ ໂດຍ ໂດຍ. ເງິນຄຳກໍຫາກະແຕັກ ເງິນຄຳ ໄດ້ເຂົ້າກິນ ລູກເອີຍ. ໂດຍ ໂດຍ ຂອບໃຈ ຂອບໃຈ. ເພິ່ນຢູ່ກັນສາມຄົນເນາະ. ລູກຊາຍໄປເຮັດວຽກແລ້ວບໍ່? ລູກຊາຍໄປທຳງານບໍ່? ບໍ່. ໂດຍ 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 ໄປຮັບຈ້າງເຂົາເຈົ້າເນາະ. ໂອ້ ພຸ້ນເດ້ ເຮົາໄດ້ຍິນສຽງຕຳເຂົ້າ. ຝົນຢຸດຕົກແລ້ວກໍຕຳເຂົ້າເລີຍເດ້. ໄດ້ຍິນແຕ່ເຈົ້າດຽວນີ້ລະຕຳເຂົ້າ ທ່ານຜູ້ຊົມເນາະ. ແຕ່ເຂົ້າໄປເບິ່ງເພິ່ນຕຳເຂົ້າກ່ອນ. ຕຳເຂົ້າກິນແລ້ວເນາະ. ບໍ່ມີໄຟຟ້າແລ້ວຕຳເຂົ້າກິນ. ເຮືອນຫຼັງນີ້ບໍ່ ຢູ່ກັນ 20 ຄົນ? ຈັກຄົນເຮືອນຫຼັງນີ້ຢູ່ນຳກັນ? ມີຫົກ ຫົກເນາະ. ອໍ ເຮືອນຫຼັງນັ້ນ 10 ເນາະ ເຮືອນຫຼັງນັ້ນເນາະ. ຫຼັງນັ້ນລະ 10 ຄົນເນາະ ທ່ານຜູ້ຊົມ. ໝູ່ບ້ານຊອກຫຼີກແບບນີ້ກະບໍ່ມີໄຟຟ້າ ກະໄດ້ແຕ່ຕຳກິນເອງມື້ນີ້ແຫຼະທ່ານຜູ້ຊົມ. ຄົກກະເບື້ອງເຂົາເຈົ້າບໍ່ນິຍົມໃຊ້ເນາະ ເຫັນ. ວິຖີຄົນຊົນເຜົ່າ ວິຖີຄົນຊົນເຜົ່າທີ່ຢູ່ໃນໝູ່ບ້ານກາງປ່າ. ເພື່ອຊິໄດ້ ເພື່ອຊິແຫຼກເປັນຊົ່ວໂມງພຸ້ນເດ້ທ່ານຜູ້ຊົມ. ເອົາລະກັນ. ໂອ້ ມີຮ້ານຄ້າຊຸມຊົນເດ້ທ່ານຜູ້ຊົມ. ລາວເຮັດຄອກຄັກແທ້ເນາະ ຂາຍສະບູ ຂະໜົມ ນ້ຳຫວານ ມີມາມ່າ ມີຜົງຊັກຟອກເນາະ. ຮ້ານຄ້າຊຸມຊົນນີ້ກະເຮັດຂາຍ ໄປຊື້ເຄື່ອງຢູ່ໃນພຸ້ນແຫຼະເນາະ ອອກໄປຊື້ຢູ່ພຸ້ນແຫຼະ ເຄື່ອງເອົາມາຂາຍນີ້. ເອົາລົດຈັກແກ່ມາບໍ່? ເອີ ລົດຈັກລູກເຂີຍເຮົານີ້. ອໍ ລູກເຂີຍ ລູກເຂີຍ ພໍໄດ້ມີຮ້ານຄ້າຊຸມຊົນເນາະ. ຢາກໍເອົາມາຂາຍບໍ່? ຢາກິນນະ ຢາດີໄຂ້ເອົາມາຂາຍບໍ່? ບໍ່. ໂອ້ ພໍ່ເຖົ້າເພິ່ນສູບກອກຄັກເລີຍ ພໍ່ເຖົ້າ. ຢາປຸກບໍ່? ປຸກເອີຍ ເມົາເນາະ ຄົນສູບບໍ່ເປັນນີ້ເນາະ. ຄືຂ້ອຍນີ້ເມົາເລີຍນີ້. ຮ້ານຄ້າຊຸມຊົນ ພາເລາະໝູ່ບ້ານທີ່ບໍ່ມີໄຟຟ້າຊຸມຊົນເນາະ. ພໍມີຢູ່ຮ້ານຄ້າຊຸມຊົນແທ້. ຖາມເພິ່ນວ່າຄັນຂຶ້ນເບື້ອງຂວາມືນີ້ ມັນຊິມີອີກໝູ່ບ້ານໜຶ່ງອອກພຸ້ນ. ເພິ່ນວ່າຍາກທາງ ບໍ່ຕ້ອງເວົ້າເຖິງ. ເຮືອນຫຼັງນີ້ກໍມີ ທ່ານຜູ້ຊົມ ໜາແໜ້ນໄດ໋ເຮືອນນີ້. ແມ່ນເຮືອນນາຍບ້ານບໍ່ ເຮືອນຫົວໜ້າໜ່ວຍ. ຊຸມຊົນໝູ່ບ້ານກາງປ່າເນາະ ບໍ່ມີໂຮງໝົດໂຮງໝໍເດ້ ບໍ່ມີສຸກສາລົງສຸກສາລາເດ້ທ່ານຜູ້ຊົມ. ມັນມີຈຸດແຕ່ລະຈຸດຢູ່ເນາະ ໃຫ້ເບິ່ງເບິ່ງນະ ນ້ຳບາດົງນ້ຳບາດານ. ຝົນກໍຍັງຕົກມາ ຊິໄດ້ກັບແລ້ວທ່ານຜູ້ຊົມ ແຂ່ງຝົນກັບຄືນລະ. ໂອ້ ນາງນ້ອຍເພິ່ນໜຶ້ງເຂົ້າເດ້ທ່ານຜູ້ຊົມ. ໜຶ້ງເຂົ້າເດ້ເນາະ. ວ່າແຕ່ສະມາຊິກເຕັມ. ໜາວ. ນາງອາກຸມນີ້ແຫຼະທ່ານຜູ້ຊົມ ຜູ້ໜຶ້ງເຂົ້ານີ້. ນາງໝໍກຸມ ຈັກປີແລ້ວລາວກໍເນາະ? ໄດ້ແລ້ວ 10 ປີ. ໄດ້ບໍ່? ໄດ້ ໂອ້ຍ 10 ປີເນາະ. ເຂົາເຈົ້າລຳບາກເຮັດວຽກ ມັນກະດັນ ຫົດເຂົ້າ ເຈັບທ້າຍຍາວຄືໜຶ່ງ. ໂອ້ ອໍ ລູກໝູເພິ່ນທ່ານຜູ້ຊົມ ດົກອີ່ຫຼີໝູນີ້ເນາະ ລູກມັນນະ ເປັນຕາຈະໄດ້ມາລ້ຽງເດ້ລູກນີ້ເນາະ ລູກໝູນີ້. ຈັກໂຕບຸ? ສາມ ຫົກ ເກົ້າໂຕ. ເຮົາປຶກສາກັນແລ້ວທ່ານຜູ້ຊົມເນາະ ວ່າຕັດສິນໃຈທີ່ຈະບໍ່ເດີນທາງຕໍ່ເນາະ ຈະເດີນທາງກັບອີກ ອາດຈະລຳບາກແດ່ ແຕ່ກະຕອນນີ້ເວລາບ່າຍ 2 ໂມງກວ່າໆແລ້ວ ເພາະວ່າຖ້າບ່າວຈ່ອຍເດີນທາງອອກໄປນີ້ຈະມີຫຼາຍໝູ່ບ້ານ ແລ້ວກະເສັ້ນທາງຍັງໄກອີກ ເພື່ອຈະອອກໄປ ເພື່ອຈະອອກຮອດທາງດຳນີ້ເນາະ ເພາະວ່າເຮົາເຂົ້າມາມັນກ້ຽວແບບນີ້ທ່ານຜູ້ຊົມ. ມັນຈະກ່ຽວອອກມາແບບນີ້ອີກເນາະ ຈະອອກໄປໃສ່ຕົວເມືອງເຊໂປນອີກ ເຊິ່ງຈະໃຊ້ເວລາຢູ່ 3 ຫາ 4 ຊົ່ວໂມງເນາະ. ແຕ່ວ່າເສັ້ນທາງມັນລຳບາກ ເຮົາເລີຍບໍ່ໄປຕໍ່. ຖ້າເຂົ້າມາຊ່ວງອາກາດຮ້ອນອີກເນາະ ບໍ່ມີຝົນຈັ່ງເຂົ້າມາອີກ ແລ້ວຈະພາທ່ານຜູ້ຊົມມາເລາະອີກ. ນີ້ຄືໝູ່ບ້ານກາງປ່າທ່ານຜູ້ຊົມເນາະ ໝູ່ບ້ານທີ່ຫ່າງໄກຈາກຄວາມຈະເລີນ ໝູ່ບ້ານທີ່ຫ່າງໄກຈາກເສັ້ນທາງທີ່ພັດທະນາເນາະ. ໝູ່ບ້ານທີ່ບໍ່ມີໂຮງຮຽນ ບໍ່ມີນ້ຳປະປາ ບໍ່ມີອິນເຕີເນັດ ແຖວນີ້ບໍ່ມີອິນເຕີເນັດທ່ານຜູ້ຊົມເນາະ. ກະຊິມໂທທຳມະດານີ້ເນາະ ບໍ່ວ່າອິນເຕີເນັດກໍຍັງບໍ່ມີແລ້ວ ເຮົາຕ້ອງໄປຫາຈຸດໃດຈຸດໜຶ່ງອີກເນາະ. ເຮົາພາທ່ຽວພາເລາະທ່ານຜູ້ຊົມເນາະ. ກະຊ່ອງນີ້ເປັນຊ່ອງເປີດໃໝ່ເດີທ່ານຜູ້ຊົມເດີເນາະ. ຝາກທ່ານຜູ້ຊົມເຂົ້າມາກົດໄລກົດແຊໃຫ້ແດ່ເດີ ແລ້ວກໍຍັງທັນໄດ້ສ້າງລາຍໄດ້ພ້ອມເດີທ່ານຜູ້ຊົມເນາະ. ຈັ່ງໃດກໍຝາກກົດໄລກົດແຊ ເຂົ້າມາຕິດຕາມ ເຂົ້າມາກົດຕິດຕາມໃຫ້ກຳລັງໃຈບ່າວຈ່ອຍພາເລາະໄດ້ເດີທ່ານຜູ້ຊົມເດີ. ຫຼືທ່ານຜູ້ຊົມຢາກສະໜັບສະໜູນການເດີນທາງຂອງເຮົາກໍຕິດຕໍ່ເຂົ້າມາໄດ້ເດີ. ດຽວບ່າວຈ່ອຍຈະຝາກຊ່ອງທາງການຕິດຕໍ່ອີກເທື່ອໜຶ່ງເນາະ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.